າຍດີ ສະບາຍດີ. ມື້ນີ້ເຮົາຊິພາໄປຮ້ານກາເຟເນາະ, ຮ້ານກາເຟດັງຢູ່ໃນເມືອງປາກຊ່ອງເນາະ, ຮ້ານກາເຟແຫ່ງໜຶ່ງທີ່ວ່າຄົນຕ່າງແຂວງເນາະ, ຄົນຕ່າງປະເທດເນາະ ມັກໄປເນາະ, ເປັນກາເຟອີກຮ້ານໜຶ່ງເນາະ ທີ່ວ່າມີຊື່ສຽງເນາະ. ເຮົາກະລອງໄປຊີມເບິ່ງວ່າມັນຊິແຊບຫຼືບໍ່ເນາະ. Okay, let's go. ລ້ຽວຂວາໄປເລີຍເນາະ, ແລ້ວກໍໄປຕາມທາງປະມານ 1 ກິໂລແມັດນີ້ແຫຼະ ຕາມຈື່ໄດ້ເນາະ. ທາງມັນກະດີເຕີບເນາະ, ທາງກະບໍ່ເຖິງຂັ້ນວ່າຮ້າຍແຮງເນາະ, ຖືວ່າພໍໄປໄດ້ເນາະ. ແຕ່ວ່າໃນຈຸດນີ້ກໍຄ່ອຍແລ່ນ ຄ່ອຍໄປຄ່ອຍມາ ເພາະວ່າມັນມີລົດຫຼາຍແດ່ເນາະ. ຫຼັງຈາກຮອດຮ້ານແລ້ວເນາະ, ມັນຈະຢູ່ເບື້ອງຊ້າຍມືເຮົາເລີຍເນາະ ນີ້ເນາະ. ຫຼັງຈາກຮອດແລ້ວເນາະ, ເຮົາກໍມາເບິ່ງຕອນໜ້ານີ້ເນາະ, ມັນຈະມີເສດເຫຼັກເນາະ ຈາກຊິ້ນສ່ວນເສດເຫຼືອຈາກສົງຄາມເນາະ ສະໄໝແຕ່ກີ້ພຸ້ນແຫຼະເນາະ ພີ່ນ້ອງເນາະ. ເພິ່ນຈະມາເກັບມາໄວ້ຢູ່ຕໍ່ໜ້ານີ້ເນາະ, ເອົາໄວ້ໃຫ້ຄົນທີ່ມາທ່ອງທ່ຽວເບິ່ງເນາະ. ຮ້ານມັນກໍຈະເປັນເຮືອນກໍ່ເກົ່າໆເນາະ, ເພິ່ນຍັງອະນຸລັກໄວ້ເນາະ, ເພິ່ນເອົາມາໃຊ້ໃຫ້ມັນເກີດປະໂຫຍດເນາະ. ເປັນຮ້ານເດີມໆເນາະ, ເຂົາຈະບໍ່ໄດ້ຕົບແຕ່ງຫຍັງເລີຍເນາະ. ຫຼັງຈາກເຂົ້າໄປແລ້ວເນາະ, ມັນກໍມີໂຕະໃຫ້ນັ່ງເນາະ, ແລ້ວກໍມີແຂກເນາະ, ມີແຂກທີ່ວ່າບໍ່ຫຼາຍປານໃດເນາະ, ຄືເຮົາມາແລ້ວມັນຈະຫຼາຍເນາະ. ມາແລ້ວເຮົາກໍເຂົ້າໄປສັ່ງ ໄປເລືອກເອົາຕາມໃຈເນາະ, ມັກຂະໜົມກໍມີເນາະ ພີ່ນ້ອງເນາະ. ແລ້ວກໍມີນ້ອງສາວເນາະ ໜ້າຮ້ານເນາະ ຄອຍບໍລິການເນາະ ໜ້າຮ້ານຕະຫຼອດເນາະ. ຄືນ້ອງສາວຄົນນີ້ເພິ່ນກໍຈະຮັບແຂກເນາະ ບໍລິການຕະຫຼອດເນາະ ດ້ວຍຄວາມຍິ້ມແຍ້ມແຈ່ມໃສເນາະ. ຄືຂ້າພະເຈົ້າມາແຕ່ເທື່ອເນາະ ກໍມີແຕ່ກິນກາເຟກັບກິນຂະໜົມເນາະ, ເພາະວ່າຮ້ານນີ້ກໍແຊບເນາະ, ເພາະວ່າເປັນກາເຟປາກຊ່ອງເຮົາເອງເນາະ, ຮ້ານດັ້ງເດີມເນາະ. ເພິ່ນກໍບໍລິການໄວເນາະ ແຖມຍັງແຊບອີກ. ນີ້ກໍມີຄົນຕ່າງປະເທດເນາະ ກໍມັກມາເນາະ, ກໍມາເປັນໝູ່ ມາແຫຼ່ງທ່ອງທ່ຽວແຖວນີ້ເນາະ, ເຂົາກໍມາແວ່ມານັ່ງຫຼິ້ນເນາະ. ອາກາດກໍເຢັນໆ ອາກາດດີໆເດ້ພີ່ນ້ອງ. ຄືມື້ນີ້ແຂກບໍ່ຫຼາຍເນາະ ມັນກໍຈະໄວແດ່ເນາະ, ເວລາເຮົາສັ່ງເຮົາກໍບໍ່ໄດ້ນັ່ງຖ້າດົນ. ຄືບາງມື້ເຮົາແຂກທົວລົງມານີ້ເຮົາດົນແຫຼະເນາະ, ສັ່ງມາມັນເຮັດບໍ່ທັນເນາະ ເພາະວ່າພະນັກງານເຮົາກໍຈຳນວນໜ້ອຍແດ່. ໃຜສະດວກຈ່າຍສົດກໍຈ່າຍເນາະ, ຄືຂ້າພະເຈົ້ານີ້ບໍ່ໄດ້ຈ່າຍສົດເນາະ ແລ້ວກໍບໍ່ໄດ້ໂອນຈ່າຍເນາະ, ມີຄົນຈ່າຍໃຫ້ກິນນະເນາະ, ມີຄົນຈ່າຍເນາະ, ມາແຕ່ມີຄົນຈ່າຍໃຫ້ກິນເນາະ, ກໍໂຊກດີໄປ. ນີ້ແຫຼະທີ່ຂ້າພະເຈົ້າມັກມາຕະຫຼອດ ກໍຍ້ອນວ່າມີຄົນຈ່າຍໃຫ້ກິນເນາະ, ຄັນມາໄກຄືຊິບໍ່ໄດ້ມາເນາະ, ໂຕມີຫຍັງເນາະ, ມີເວົ້າຢອກເນາະ, ເວົ້າຂຳໆ. ຈະມີເມນູໃຫ້ເລືອກເນາະ, ປະເພດເຄື່ອງດື່ມເນາະ, ຂະໜົມ, ມີຮ້ອນ ມີເຢັນເນາະ, ມີແບບປັ່ນເນາະ, ມັກຕົວໃດກໍເລືອກເອົາ, ມີລາຄາພ້ອມ. ຂະໜົມນີ້ກໍແຊບເນາະ, ທີ່ວ່າເຄີຍກິນແຕ່ລະເທື່ອມັນແຊບເນາະ. ຂະໜົມເປັນປະເພດແປ້ງເນາະ, ຄຸກກີ້ບໍ ໄປຊັ້ນເນາະ, ຄ້າຍແບບຂະໜົມປັງເຮົານີ້ເນາະ, ຂະໜົມປັງ. ຈາກກາເຟ ແລະ ຂະໜົມປັງເນາະ ເພິ່ນກໍຍັງມີເຄື່ອງດື່ມເນາະ ເຄື່ອງດື່ມກໍມີເນາະ ເປັນເບຍເປັນຫຍັງເພິ່ນກໍເອົາມາບໍລິການຄືກັນເນາະ. ບາງຄົນກໍມາບໍ່ກິນກາເຟ ກໍມານັ່ງລົມວຽກລົມງານ ລົມກັນຫຼິ້ນເນາະ ແລ້ວກໍຈິບເບຍເຢັນໆໄປເນາະ ກໍໄດ້ເນາະ. ອຸດໜູນຄົນລາວເຮົາເອງເນາະ ຄົນລາວຊ່ວຍຄົນລາວເນາະ. ໃຜທີ່ວ່າໄດ້ມີໂອກາດມາກໍມາແວ່ເດີ ຮ້ານກາເຟຢູ່ຕັງຫຍຸມປາກຊ່ອງເນາະ ແຂວງຈຳປາສັກເນາະ. ຂີ່ມາທາງຕະຫຼາດກໍໄດ້ເນາະ ຫຼືວ່າຂີ່ມາຊອຍໂຮງໝໍກໍໄດ້ເນາະ. ສຸດທ້າຍນີ້ເນາະ ກໍຂໍຝາກເນາະ ມາປາກຊ່ອງແລ້ວກໍມາແວ່ເນາະ ຢ່າພາດເນາະ ມາແວ່ຊີມເບິ່ງກາເຟຜີສິງເນາະ ລອງເບິ່ງດ້ວຍຕົນເອງເນາະ ວ່າມັນຈະເປັນແນວໃດເນາະ ແຊບຄືແອດວ່າບໍ່ເນາະ. ບາຍບາຍເດີ ໂຊກດີເດີ.